ອັນນີ້ເປັນທາງເຂົ້າຣີສອດທີ່ຕ້ອງການຂາຍເດີ້. ນີ້ເປັນທາງປູເປຕົງ ແລະ ທາງເຂົ້າຮ່ອມແມ່ນຮ່ອມວັດເດີ້. ແລ້ວຫຼັງທີ່ວ່າເປັນເຮືອນທີ່ຈະຂາຍແມ່ນຫຼັງສຸດທ້າຍທີ່ແປະແຄມນ້ຳເລີຍເດີ້. ອັນນີ້ເປັນເຮືອນສ່ວນໂຕ ແຕ່ເຮົາສາມາດເປີດເປັນຣີສອດໄດ້ເດີ້ເຈົ້າ. ເນື້ອທີ່ດິນທັງໝົດຂອງເຮືອນຫຼັງນີ້ແມ່ນ 1,459 ຕາແມັດ. ຕັ້ງຢູ່ບ້ານຫາດຊາຍຟອງເໜືອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ນີ້ເປັນເຮືອນສະໄຕຢູໂຣບເດີ້. ທາງນອກແມ່ນມີສະລອຍນ້ຳພ້ອມ ແລະ ສິ່ງສຳຄັນທີ່ສຸດກໍຄືດ້ານຫຼັງມີຄາເຟພ້ອມເດີ້. ແລະ ອັນນີ້ເປັນວິວທີ່ວ່າເຮົາຖ່າຍທາງໜ້າບ້ານເດີ້. ໜ້າຕາຂອງໜ້າບ້ານຈະເປັນແບບນີ້ເນາະ. ແລ້ວເວລາເຮົາເຂົ້າມາໃນເຮືອນຈະເປັນສະໄຕແບບນີ້ເລີຍ. ເຮືອນຫຼັງນີ້ຈະເປັນສະໄຕໂອເພິນດີໄຊເດີ້ ກໍຄືເພິ່ນຍັງບໍ່ໄດ້ເຮັດຫ້ອງນອນ ຫຼືວ່າຍັງບໍ່ໄດ້ແຍກຫ້ອງ, ເພິ່ນເຮັດເປັນຫ້ອງໂລ່ງໝົດເລີຍເດີ້. ຖ້າເຈົ້າເອງຊື້ແລ້ວເຈົ້າສາມາດເຮັດເປັນຫ້າຫາຫົກຫ້ອງນອນໄດ້ ຫຼືວ່າທ່ານສາມາດເປີດເປັນຮ້ານອາຫານຣີສອດໄດ້ຄືກັນເດີ້. ຖ້າຫາກເຈົ້າເອງເປັນຄົນໜຶ່ງທີ່ວ່າມັກເຮືອນສະໄຕແບບນີ້ ແລະກະມັກຢູ່ສະຫງົບແບບຊີວິດບໍ່ສັບສົນເນາະ, ສອງທີຄິດວ່າເຮືອນຫຼັງນີ້ເປັນເຮືອນທີ່ມີຄວາມສະຫງົບສຸກຫຼາຍເດີ້. ຫຼັກໆແມ່ນຕອນເຊົ້າເລີຍເນາະ ອາກາດດີຫຼາຍ ແລະ ເຮົາຈະປ່ອຍອອກໃນລາຄາ 580,000 ໂດລາ. ຖ້າມັກແທ້ເຂົ້າມາເບິ່ງຕົວຈິງໄດ້.